ດ້ຫຍັງກິນອັນນີ້ຮະ? ຄາລາບາວລຸຍໄຟ. ຄືວ່ານັ້ນນະ? ເອົ້າ ເອົາລົງເລີຍ. ຈີ່ໜັງຄວາຍ. ໂອ້ ນີ້ກໍມີເດ້ນາຍພານ. ພໍດີເຈົ້າ. ທັງລຸ່ມແດ່ ທັງເທິງແດ່. ແມ່ນ ພໍດີສາມ ທາງຫຼັງຂ້ອຍກໍມີ. ເຮົາຂຶ້ນເປ້ເປັນທີ່ຮຽບຮ້ອຍທຸກຄົນ ທາງພານປ່າເພິ່ນຊິໄປພັກພູນັ້ນນະ ແຕ່ວ່າທາງເຮົາຊິຢູ່ນີ້. ເອົາ ໂຊກໝານເດີນາຍພານເດີ. ໂຊກໝານ. ມື້ອື່ນນີ້ຖືວ່າບໍ່ໄດ້ຖ້າເຈົ້າແມ່ນບໍ່? ແມ່ນ. ເມືອໃຜເມືອມັນ. ເມືອໃຜເມືອມັນ. ໂອເຄ ໂອເຄ ທາງເຮົາກໍຊິໄດ້ນອນນີ້ທຸກຄົນ ເຮົາຊິນອນໃນເປ້ນີ້ນະ ເພາະວ່າໃນນີ້ມັນເປັນທາງບັກລັງນາມທຸກຄົນ ບໍ່ວ່າແຕ່ບັກລັງນາມນ້ອຍ ບັກລັງນາມໃຫຍ່ ບັກເວີທຸກຄົນ. ຖ້າເບິ່ງນຳກັນວ່າຊິເປັນຈັ່ງໃດນະ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມທ່ຽງໆນະ. ຕອນນີ້ບ່າວສັນຍາຊິໄດ້ເດີນທາງຂຶ້ນພູເຂົາຄືເກົ່າທຸກຄົນເອີຍ ຂຶ້ນລອບສອງນະ. ແຕ່ວ່າຂຶ້ນມື້ນີ້ນີ້ທີມງານຄົບທີມເລີຍທຸກຄົນ ບໍ່ຄົບແຕ່ພານໃຫຍ່ຄົນດຽວນະ ແຕ່ວ່າພານທີ່ເຫຼືອນີ້ຈົນຢາກຄູ່ໜ້າຄູ່ຕາທຸກຄົນ ພານຮຽງ ພານມອງ ພານທອງ ແມ່ທັບກຸ້ງ ພານຕ້ອມທຸກຄົນ ພານເປົາ ແລ້ວກໍບ່າວສັນຍານະ ແລ້ວກໍອ້າຍໆເພິ່ນມາຫຼິ້ນນຳນະ. ໄປ ກ່ອນອື່ນໄປເບິ່ງນຳກັນທຸກຄົນ. ຕອນນີ້ກຳລັງເດີນທາງຂຶ້ນພູເຂົາເປັນທີ່ຮຽບຮ້ອຍ ກໍຄືທັງນາຍພານທຸກໆພານເພິ່ນຍ່າງຂຶ້ນກ່ອນເລີຍທຸກຄົນ. ເຮົາຍ່າງນຳຫຼັງນີ້ມີແຕ່ພານທອງ ພານຮຽງ ແລ້ວກໍບ່າວສັນຍານະ ລາກທ້າຍກໍວ່າແມ່ນ. ໄປ ລຸຍ ພານມອງບາດນີ້ ຍ່າງຂຶ້ນແລ້ວທຸກຄົນເອີຍ. ໂອ້ຍ ເປັນໃດນາຍພານ ຄືວ່າລອຍໆ ເພາະວ່າເປັນນຳເຮົາຂຶ້ນມັນແດດນີ້ເນາະ. ໂອ້ຍ ນີ້ກໍມີສ່ວນກ່ຽວແລ້ວກະບໍ່ໄດ້ເດີນປ່າດົນແລ້ວ ມັນກໍ ລອຍໆບໍ່? ໂອ້ ໄປທຸກຄົນ ບາດນີ້ເພື່ອຊິຂຶ້ນຮອດລົດເຮົາກໍຍັງອີກດົນເຕີບ. ໄປໄດ້ອ້າຍ ບໍ່ຂຶ້ນບໍ່? ກໍຂຶ້ນໂລດແລ້ວ ດຽວນີ້ຫາ. ບໍ່ວ່າຊິບໍ່ໄປນຳກັນບໍ່ນີ້? ໂອ້ຍ ຊິໄປສົ່ງຮອດແຕ່ຫຼັງພູ. ໂອ້ ຄືວ່າຢາກໃຫ້ເພິ່ນຂຶ້ນບໍ່ໄດ້ຍາກໃດ. ເປັນແນວໃດ? ແຮ່ຕ້ອຍນີ້ກໍຂຶ້ນໂລດແລ້ວ. ໂອ້ ໂຕນີ້ມັນຂຶ້ນຢູ່ແລ້ວ ໂຕນີ້. ຂຶ້ນດ້ວຍ. ບໍ່ວ່າແຕ່ຕ້ອຍເນາະ ຂະໜາດບໍ່ຕ້ອຍກໍ FC ເຫັນໝົດແລ້ວເນາະ. ໂອ້ ບໍ່ຕ້ອງເວົ້າ ບໍ່ຕ້ອງຫ່ວງອັນນີ້. ໂອ້ ຄືຊິເສຍໃຈຂະໜາດເນາະ. ບໍ່ໄດ້ຂຶ້ນນີ້ ເປັນຫ່ວງນຳຕົ້ນໝາກໄມ້ເລີຍ ຢ້ານມັນເບິດປ່າ. ບໍ່ແມ່ນຫຍັງ ເພາະວ່າຊ່ວງນີ້ມັນເດືອດ. ແຕ່ວ່າມັນຂາວເນາະ ແຕ່ວ່າມັນດຳ. ອູ່ເຈົ້າຫັ້ນຍັງຢູ່ນະຫັ້ນບໍ່ ອູ່ ຍັງຢູ່ຫັ້ນແຫຼະ. ຍັງຢູ່ຫັ້ນແຫຼະ ຂ້ອຍຊິໄປນອນຕໍ່ເດີຫັ້ນເດີ. ຂ້ອຍບອກພິກັດແລ້ວ ບອກນຳພານປ່າ. ຮອດລົດເປັນທີ່ຮຽບຮ້ອຍທຸກຄົນ. ໂອ້ ໄມ້ກວາດອັນນີ້ຊ່ຳເດີນວັດ. ໂອ້ ຊ່ຳມາແປ້ນຄັກອີ່ຫຼີ. ພານປ່າກໍມາບໍ່ນີ້ຫະ? ແມ່ນໆໆ. ໂອ້ ຄິດວ່າບໍ່ໄດ້ມາດອກທຸກຄົນເອີຍ. ເອົາສັງກະສີຂຶ້ນມາຖ້າເດ້. ຈັກແຜ່ນທັງໝົດ? 26. ປອດໂທ້ ໃຫຍ່ອີ່ຫຼີເດ້ ຄັນເວົ້າແນວນັ້ນ. ຄັນພານປ່າຂ້ອຍຍິງມື້ໜ້າແມ່ນພານປ່າ. ໂອ້ ມື້ໜ້າຫັ້ນນະ ຍິງບໍ່ຖືກຫະ ຄືຈ່ອຍແທ້ດຽວນີ້ຫະ. ຂ້ອຍວ່າຢູ່ນະ. ອຸ້ຍ ເຈົ້າວ່າໄປໄດ້ ເຈົ້າວ່າໄປໄດ້ ພານຮຽງນີ້ ເຈົ້າວ່າໄປໄດ້ ເຈົ້າຄິດວ່າຈັດໜັກບໍ່ ຫຼືວ່າແນວໃດ? ກໍບໍ່ໜັກປານໃດ ແລກໆກໍເປັນຄືກັນຫັ້ນແຫຼະ. ເປັນຄືກັນບໍ່? ບັດເຈົ້າຄືຍັງໂກນຢູ່ ບັດເຈົ້າຫະ. ໂອ້ຍ ອ້າຍ ລໍເລິກ. ລໍເລິກບໍ່? ລໍເລິກ ເບິ່ງ ເບິ່ງຊິຈົກເບິ່ງ. ບໍ່ເຫັນລໍເລິກ. ຂຶ້ນບໍ່ລົດຈັກນຳຂ້ອຍ? ຂຶ້ນ. ເຈົ້າບໍ່ຢ້ານບໍ່? ຂ້ອຍແລ່ນໄວໃດ໋. ຂ້ອຍບໍ່ຢ້ານ. ແຖວເທິງພູນັ້ນຂ້ອຍແລ່ນ 40 50 ໄປໂລດ ໄປໂລດ. ໂອ້ຍ ນີ້ທຸກຄົນ ທາງລັດລະພໍ. ນີ້ລົດຈັກບ່າວສັນຍາຢູ່ເທິງພູເຂົານະທຸກຄົນເອີຍ. ປະໄວ້ດົນເຕີບແຫຼະ ຊິໂທຫາພານຕ້ອມ ເພາະວ່າພານຕ້ອມຊິຂີ່ໄປນະ. ເຄື່ອງຂອງເຮົາກໍຫຼາຍ ແຕ່ວ່າທາງທີມງານເຮົານີ້ຊິຂຶ້ນລົດນີ້ກໍຊິບໍ່ໝົດເດ້ທຸກຄົນ ຊິໄດ້ຍ່າງເອົານີ້ກໍພາຍໜຶ່ງໄດ໋. ເອົ້າ ຂຶ້ນລົດນີ້ກໍພາຍໜຶ່ງ. ຄືທາງລົດເຮົານີ້ກໍເຕັມເປັນທີ່ຮຽບຮ້ອຍທຸກຄົນເອີຍ ທັງບ່າວສັນຍາ ແລ້ວກໍອີກນາຍພານພາຍໜຶ່ງ ເຮົາຈະໄດ້ເດີນທາງ ຫຼືວ່າໄດ້ຍ່າງໄປທຸກຄົນ. ກໍວ່າແມ່ນທາງລົດນີ້ໃຫ້ທາງອ້າຍເພິ່ນຂຶ້ນຈາກປາກເຊທຸກຄົນ ເພິ່ນມາ ເພິ່ນບໍ່ເຄີຍຍ່າງ ໃຫ້ເພິ່ນຂຶ້ນລົດທຸກຄົນ ເພາະວ່າເພິ່ນກໍເມື່ອຍແດ່ ອີກຢ່າງເພິ່ນກໍເຖົ້າກວ່າເຮົາ. ເດີນທາງແລ້ວທຸກຄົນເອີຍ ຖຽງກັນສະໜັ່ນຫວັ່ນໄຫວກັບທີມງານ. ມ່ວນໄດ໋ມາລອບນີ້ທຸກຄົນ ເປັນຫຍັງຈັ່ງວ່າມ່ວນ ເພາະວ່າເຮົາມີໝູ່ຫຼາຍຄົນ ຫຼືວ່າທີມງານຫຼາຍຄົນມານຳກັນ ໄດ້ເວົ້າກັນ. ຄືຊ່ວງບ່າວສັນຍາຂຶ້ນມາຄົນດຽວທຸກຄົນ ແທບຈະບໍ່ມີໃຜເວົ້ານຳເລີຍນະ. ຂຶ້ນມາຮອດເທິງນີ້ຄຶ້ມນະທຸກຄົນ. ເປັນຫຍັງຈັ່ງວ່າຄຶ້ມ? ບ່າວສັນຍາຄິດເບິ່ງຄືຝົນຟ້າອາກາດນີ້ຄືມັນຊິໂຍນລົງມານີ້ທຸກຄົນ ຈະເບິ່ງດູພຸ້ນ. ໂອ້ ມືດອີ່ຫຼີທຸກຄົນເອີຍ. ບໍ່ຮູ້ວ່າຊິຮອດຖຽງນານ້ອຍຫຼືບໍ່ ໄປໂຍນຕາມທາງຊິເຕັມທີ່ອີກແລ້ວ. ຄືທາງເຮົານີ້ມາຮອດຫ້ວຍລະຫາງແລ້ວທຸກຄົນ ແຕ່ວ່າທາງເຮົາຊິໄດ້ກັບພ ຜັກພູຄືເກົ່າ. ເປັນຫຍັງຈັ່ງວ່າກັບຜັກພູຄືເກົ່າ? ຈາກນີ້ໄປນີ້ຍ່າງນີ້ປະມານ 2 ຊົ່ວໂມງທຸກຄົນ. ເຮົາລືມເອົາກະແຈໃຫ້ພານຕ້ອມ ກໍຄືກະແຈທີ່ບ່າວສັນຍາລັອກໂສ້ລົດບ່າວສັນຍາຫັ້ນນະ ລືມປະໄວ້ໃຫ້ເພິ່ນ. ນັ້ນຈັ່ງວ່າລືມແຮງທຸກຄົນ ແຕ່ວ່າຢ່າງອື່ນຫັ້ນປະໄວ້ໃຫ້ເພິ່ນໝົດ ກໍຄືກະແຈລັອກຕີນລົດຈັກຫັ້ນບໍ່ໄດ້ໃຫ້ເພິ່ນນະ. ສົງໄສເພິ່ນຢູ່ຫັ້ນແຫຼະ ສັງຫອນໃຈ ເປີດເບິ່ງເພິ່ນວ່າຢູ່ໃນຖົງນີ້ ເຮົາກໍຊິໄດ້ກັບຄືນອີກທຸກຄົນເອີຍ. ໂອ້ ທາງສົມເພິ່ນຖຽງກັນຊ່າງເດ້ເນາະ. ທາງບ່າວສັນຍາກໍເອົາໄກ່ໄວ້ໃຫ້ພານເປົ້າທຸກຄົນ ໃຫ້ເພິ່ນຖື ໃຫ້ເພິ່ນເບິ່ງໃຫ້ນະ. ທາງເຮົາກໍຊິຍ່າງກັບອີກ. ໂອ້ຍ ທຸກຄົນເອີຍ ພໍແຮງ. ຈາກນີ້ໄປກໍຄືວ່າຫັ້ນແຫຼະ ພໍສົມຄວນທຸກຄົນ ຢ້ານຄ່ຳຢູ່. ທາງທີມງານເພິ່ນກໍບໍ່ຢາກໃຫ້ບ່າວສັນຍາກັບທຸກຄົນ ເພາະວ່າບ່າວສັນຍາໄປໄກແລ້ວ ຊິຮອດຖຽງນານ້ອຍແລ້ວກໍວ່າແມ່ນນະ ກາຍເຄິ່ງແລ້ວ ຄ່ອນເລີຍ. ແຕ່ທາງບ່າວສັນຍາພັດບອກພານຕ້ອມແລ້ວວ່າໃຫ້ຂຶ້ນລົດມໍໄຊ ເພິ່ນກໍຖືສະບຽງອາຫານກໍຫຼາຍເຕີບທຸກຄົນ ກໍຄືເສື້ອຜ້າຂອງເພິ່ນ ແລະກໍຂອງຢູ່ຂອງກິນຂອງເພິ່ນຫັ້ນແຫຼະທຸກຄົນ. ບ່າວສັນຍາເລີຍບໍ່ຢາກເສຍສັດຈະ ເວົ້າງ່າຍໆ ສັນຍາຄືສັນຍາທຸກຄົນ ກໍເລີຍວ່າຈຳເປັນຕ້ອງໄດ້ເດີນທາງກັບໄປຫາໝູ່ຄືເກົ່າ. ກຳລັງໄດ້ຍິນສຽງລົດໄຖທຸກຄົນເອີຍ. ໂອ້ຍ ທອງເຫຼືອງ ຢ່າມາຫຍອກນະ ແຮງເມື່ອຍນີ້. ຮອດລົດແລ້ວທຸກຄົນເອີຍ ເຮົາຊິເອົາກະແຈແລ້ວກໍຊິກັບເລີຍນະ. ໃສ ບໍ່ແມ່ນເຮຍແລ້ວບໍ່? ຮອດລົດໄຖແລ້ວທຸກຄົນ ຮອດລົດໄຖ ຄັນເຮົາເອົາກະແຈໃນລົດໄຖ ເຮົາກໍຊິຍ່າງຕໍ່ນະ. ພຸ້ນແຫຼະ ຜັກພູພຸ້ນແຫຼະທຸກຄົນເອີຍ. ໂອ້ຍ ພໍແຮງເພື່ອຊິຮອດ ສົມຄວນເຕີບທຸກຄົນ. ເຮົາຍ່າງມາກໍພໍດີຢາກຄ່ຳແລ້ວນະ. ຕອນນີ້ກໍ 3 ໂມງປາຍ ຊິເຂົ້າ 4 ໂມງແລ້ວທຸກຄົນ. ໂອ້ ຕາເວັນ ພໍດີຊິຮອດຜັກພູແລ້ວ ຍັງບໍ່ໄກ. ຈາກນີ້ໄປກໍປະມານວ່າຍັງ 50 ແມັດທຸກຄົນ ຍັງ 500 ແມັດ ຈັ່ງຊິຮອດລົດເຮົາ. ໂອ້ຍ ແຕ່ວ່າພານຕ້ອມນີ້ຈັກຢູ່ໃສ ຍັງບໍ່ເຫັນເພິ່ນຢູ່ເດ້ທຸກຄົນ. ໂອ້ຍ ເມື່ອຍ ຄິດວ່າເພິ່ນມາແລ້ວດອກ ຍັງບໍ່ເຫັນ. ເຮົາຊິໄດ້ຖ້າເພິ່ນໃນຜັກພູນີ້ແຫຼະທຸກຄົນ. ຕອນນີ້ກໍພໍດີ 4 ໂມງ 9 ນາທີນະ. ໃສວ່າໄປ ໄປແລ້ວ ຂ້ອຍຫັ້ນຮອດຫ້ວຍລະຫາງແລ້ວ ລືມກະແຈລັອກໂສ້ລົດໃຫ້ເຈົ້າ. ບາດນີ້ຄິດວ່າທາງເພິ່ນນີ້ຄືຊິຕີໂສ້ລົດບໍ່ ຫຼືວ່າຊິຍ່າງມາ ຫຼືວ່າຈັ່ງໃດ? ຄັນເຫັນກະແຈ ຄັນຕີບໍ່ອອກກໍຊິໄດ້ຍ່າງຫັ້ນແຫຼະ. ບາດນີ້ກໍເລີຍວ່າ ເອົ້າ ເວົ້າກັນກັບພານຕ້ອມແລ້ວ ບໍ່ຢາກເສຍສັດຈະວ່າ ສັນຍາຄືສັນຍາວ່າ ຍ່າງມາເລີຍ. ທາງນາຍພານແຕ່ລະຄົນຫັ້ນບໍ່ໃຫ້ຂ້ອຍມາໃດ ໃຜກໍບໍ່ຢາກໃຫ້ມາ. ອີກຢ່າງມັນເມື່ອຍ ມັນໄກເນາະ ຍ່າງແຕ່ນີ້ຮອດລະຫາງ ແລ້ວຍ່າງແຕ່ລະຫາງມາອີກ. ແມ່ນນະ ເຈົ້າຢາກເປັນໄຂ້ເດ້ນີ້. ໄປທຸກຄົນ ບາດນີ້ເດີນທາງ. ອຸ້ຍ ເມື່ອຍນຳພານຕ້ອມ ເມື່ອຍນຳໂຕເອງແດ່ທຸກຄົນເອີຍ. ເອງຫັ້ນແຫຼະ ກໍຄືກິບກໍຂ້ອຍບໍ່ໄດ້ປະໃຫ້ເຈົ້າ. ບາດນີ້ນີ້ກະແຈທີ່ບ່າວສັນຍາລືມທຸກຄົນ ກໍຄືດອກນີ້ແຫຼະ. ເຈົ້າຄິດວ່າເຈົ້າຊິເຄາະອອກບໍ່ດອກນີ້? ມັນບໍ່ໄດ້ງ່າຍເດ້ ເຈົ້າຄິດດູ. ອອກໂຕນີ້ ບໍ່ອອກ ອອກໂຕນີ້ນີ້ຊິບໍ່ອອກ ມັນຊິເວີເວີດໝົດເລີຍນີ້. ໂອ້ຍ ທຸກຄົນເອີຍ ບໍ່ເປັນຫຍັງ. ໂອ້ ໂຕນີ້ຢ້ານແຕ່ໂຕນີ້ນີ້. ບໍ່ ໂຕນັ້ນບໍ່ໄດ້ມີ. ບໍ່ ບໍ່ອອກງ່າຍດອກ ພານຕ້ອມເອີຍ. ເອົາ ເອົາອອກດູ. ຮອດດ່ານຍົນແລ້ວທຸກຄົນເອີຍ. ເປັນໃດ ພານຕ້ອມ ມ່ວນບໍ່? ບໍ່ໄດ້ເລື່ອງ ໄດ້ເລື່ອງ. ຄິດວ່າຊິຄ່ຳເນາະ. ບໍ່ຄ່ຳເລີຍ. ນີ້ 5 ໂມງປາຍ 5 ໂມງປາຍ. ຍັງອີກບໍ່ໄກກໍຈະຮອດຖຽງນານ້ອຍແຫຼະທຸກຄົນ. ແຕ່ເຮົາບໍ່ຮູ້ວ່າທາງທີມງານເຮົາຊິພັກໃສເນາະ ພານຕ້ອມເນາະ. ແມ່ນ. ຊາເວົ້າກັນຊິວ່າພັກຖຽງນານ້ອຍ ຄັນວ່າບໍ່ເຫັນຖຽງນານ້ອຍ ເຮົາກໍຊິນຳຂຶ້ນພຸ້ນແຫຼະ ພູມັນທຸກຄົນ. ບໍ່ແມ່ນພູມັນ ດ່ານພະລັງ ເວົ້າຜິດທຸກຄົນເອີຍ. ເຮົາຊິນຳໄປດ່ານພະລັງພຸ້ນແຫຼະ. ພານຕ້ອມໄປຄົນດຽວທຸກຄົນ ເຮົາຊິຍ່າງລັດນີ້ແຫຼະນະ. ເພາະວ່າຖຽງນານ້ອຍນີ້ຢູ່ເຈາະໆນີ້ທຸກຄົນ. ໃບຕອງກໍກອບໝົດເລີຍ. ນັ້ນໆໆໆ ນັ້ນ ນັ້ນ ໂອ້ຍ ເກືອບທຸກຄົນເອີຍ ເກືອບຕົກຂົວ. ເອົາແລ້ວ ຕົກບໍ່ທອງເຫຼືອງຫາ. ໂອ້ ມາຮອດແລ້ວ ຮອດແຕ່ດົນແລ້ວນາຍພານ. ໂອ້ຍ ຕັ້ງແຕ່ 3 ໂມງ. ຂ້ອຍຍ່າງມາຮອດພີ້ ຂ້ອຍຍັງຍ່າງກັບແຫຼະ. ລືມກະແຈລັອກໂສ້ລົດ ຈະເປັນກັບຫວາ. ໄດ້ຫຍັງກິນອັນນີ້ຫະ? ຄາລາບາວລຸຍໄຟ. ຄືເວົ້າແນວນັ້ນ? ເອົ້າ ເອົາລົງເລີຍ. ຈີ່ໜັງຄວາຍ. ໂອ້ ວ່າໄປຕາຊິບໍ່ຫັນກິນນ້ຳ. ມາ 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 ມາ. ໂອ້ຍ ເປັນຈັ່ງໃດ ດົນເຕີບບໍ່ ຈັ່ງຄ່ອຍໄດ້ມາຮອດ? ດົນເຕີບນະ. ດົນເຕີບເນາະ. ລົດໄຖເດ້ສະ ລົດໄຖກັບຂ້ອຍເດ້. ລົດໄຖມາຮອດກ່ອນເຈົ້າປະມານ 3 ຊົ່ວໂມງ. ໂອ້ ສ່ຳມັນຊິເຫິງແທ້. ໂອ້ ພໍ່ໃຫຍ່ຈ່ອຍມີແຕ່ວ່າ ຮອດແຕ່ 4 ໂມງພຸ້ນ. ພໍ່ໃຫຍ່ຈ່ອຍຕົວະເລີຍ ນີ້ນະ ກຳລັງຮອດ ກຳລັງຮອດ. ເອົາ ບໍ່ໄດ້ກໍ ພໍ່ໃຫຍ່ຈ່ອຍວ່າບໍ່? ຢູ່ໃສ ເຂົາວ່າ ຈັກໜ້ອຍຮອດດອກ ເພິ່ນວ່າ. ຂຶ້ນຫຼັງຝຣັ່ງແຮ່ງແລ່ນອີກສອງຢ່າງດຽວ. ມື້ແລງໄປນຳກັນຕິນາຍພານເຮົາ? ໄປນຳກັນບໍ່? ວ່າຊິນັ່ງກັບແປ້ງ ໄປບໍ່? ໄປ ໄປທຸກຄົນ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ອອກໄຕ່ຕ້າເດ້ທຸກຄົນ. ກໍຄືທາງທີມງານເຮົານີ້ຈະໄດ້ອອກໝົດ ເຫຼືອແຕ່ອ້າຍໆເພິ່ນຢູ່ຖຽງທຸກຄົນ. ແຕ່ວ່າບ່າວສັນຍານີ້ໄດ້ເດີນມື້ນີ້ນີ້ໄປກັບພານປ່າ. ພານປ່າຊິພາໄປທາງໃດພານປ່າ? ໄປທາງພຸ້ນແຫຼະ ຫຼັງອາເລົາຫຼັງເຫີບພຸ້ນ. ຫຼັງອາເລົາຫຼັງເຫີບ ກໍຖືວ່າໄກພໍສົມຄວນເດ້ທຸກຄົນ. ຄາດວ່າຈັກໂມງເຮົາຊິໄດ້ກັບຖຽງ ຫຼືວ່າຖຽງນານ້ອຍເຮົານີ້? ເວົ້າບໍ່ໄດ້ ເວົ້າບໍ່ໄດ້. ຄັນໝານຍາມໃດມາຍາມນັ້ນເນາະ. ແມ່ນ. ຄັນວ່າບໍ່ໝານກະຢ້ານຕອນເຊົ້າພຸ້ນແຫຼະເນາະອ້າຍເນາະ. ແມ່ນ. ເປັນໄດນາຍພານເຈົ້າວ່ານີ້? ຢູ່ຫັ້ນແຫຼະ ມັກລັກນ້ຳທ່ຽວເດ້. ໂຕນີ້ໃດ? ແມ່ນ. ໂຕນີ້ຍັງເນາະ. ແມ່ນ. ໂອ້ ມັນມາແຕ່ພຸ້ນທຸກຄົນ ມັນຊິມານີ້ ມັນຊິຂຶ້ນໄປພີ້ແຫຼະ. ແຕ່ບໍ່ຮູ້ ພຸ້ນ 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 ພຸ້ນເນາະ. ແມ່ນ. ສັກຂຶ້ນພຸ້ນ. ເຮົາຊິຢູ່ນີ້ໄດ້ສະ? ເອີ ເຈົ້າຢູ່ນີ້ແຫຼະ. ພານປ່າວ່າມັນຍັງຢູ່ທຸກຄົນ ກໍຄືບ່າວສັນຍາຊິຜູກຕົ້ນນີ້ກັບຕົ້ນນັ້ນນະ. ເພິ່ນວ່ານອນຖ້າໃນນີ້ຈົນກວ່າຟ້າສະຫວ່າງ ເມືອໃຜເມືອມັນເລີຍແມ່ນບໍ່? ແມ່ນ. ເຈົ້ານີ້ຢູ່ບ່ອນໃໝ່ບໍ່ເຈົ້າ? ຂ້ອຍຊິໄປພາກພຸ້ນເຫີບພຸ້ນ. ໂອ້ ພາກພູເຮົາໂຕນີ້ລົງພຸ້ນ ເຂົ້າໃຈບໍ່? ໂອ້ ສະແດງວ່າໄກເຕີບເນາະ. ແມ່ນ ແມ່ນ. ໄກເຕີບ ແຕ່ວ່າທາງໂຕນີ້ນີ້ປະມານຈັກເປີເຊັນເຈົ້າຄິດວ່າ? ຂ້ອຍວ່າບໍ່ ບະ ຢ້ານວ່າ 70 ພຸ້ນແຫຼະ. 70 ເນາະ. ບໍ່ວ່າ 50 50 ແລ້ວ 70 ພຸ້ນ. ເພາະວ່າມັນຍັງປີນໃບໄມ້ແມ່ນບໍ່? ແມ່ນ ໃບໄມ້ມັນຍັງປີນຢູ່ ຕ່າງແຕ່ວ່າມັນຊິກາຍເຮົາແລ້ວຫຼືບໍ່ ບໍ່ທັນຈັກເດ້. ໂອ້ ກໍຄືບັກຫຼັງນ້ຳນີ້ ແມ່ນ. ມັນໄປຜ່ານແລ້ວຫຼືຍັງນີ້ຍັງບໍ່ຮູ້. ຍັງບໍ່ຮູ້ ແຕ່ວ່າຄັນມັນໄປກາຍມັນມາຄືເກົ່າບໍ່? ມາແລ້ວເຮີ້ຍ ມັນຊິກັບຖ້ຳມັນເດ້. ໂອ້ ໂອເຄ ໂອເຄ ຊັ້ນເຮົາຊິຜູກຕົ້ນນີ້ກັບຕົ້ນນີ້ທຸກຄົນ. ຜ່ານມັນຊິບໍ່ຫ້າມຂ້ອຍບໍ່ນີ້ ຜ່ານ ມີມົດແດງໄດ໋. ມົດແດງສົ້ມບໍ່? ມົດແດງສົ້ມ ມັນບໍ່ເຮັດຫຍັງຕິ? ບໍ່ ຄັນເຈົ້າຫວິດຫັ້ນມັນກໍຊິຄືຢູ່ດອກ ຄືຊີວິດຢູ່. ວ່າກາງຄືນມັນບໍ່ກັດບໍ່? ຕົ້ນຫຍັງ? ຈັກແລ້ວ ຂ້ອຍກໍບໍ່ຮູ້. ມັນເໝືອນເລີຍ ບໍ່ຮູ້ວ່າເຊືອກເຮົາຊິເຖິງຢູ່ບໍ່? ເຖິງ ເຖິງ ພໍດີເລີຍ. ຜູກໄປຍານໆຈັກໜ້ອຍ ເອີ ຫັ້ນລະ. ນີ້ກໍມີເດ້ນາຍພານ. ເອີ ພໍດີເຈົ້າ. ທັງລຸ່ມແດ່ ທັງເທິງແດ່. ແມ່ນ ພໍດີສາມ ທາງຫຼັງຂ້ອຍກໍມີ. ພໍດີເລີຍສາມ. ເຮົາຂຶ້ນເປ້ເປັນທີ່ຮຽບຮ້ອຍທຸກຄົນ ທາງພານປ່າເພິ່ນຊິໄປພັກພູນັ້ນນະ ແຕ່ວ່າທາງເຮົາຊິຢູ່ນີ້. ເອົາ ໂຊກໝານເດີນາຍພານເດີ. ໂຊກໝານ. ມື້ອື່ນນີ້ຖືວ່າບໍ່ໄດ້ຖ້າເຈົ້າແມ່ນບໍ່? ແມ່ນ. ເມືອໃຜເມືອມັນ. ເມືອໃຜເມືອມັນ. ໂອເຄ ໂອເຄ ທາງເຮົາກໍຊິໄດ້ນອນນີ້ທຸກຄົນ. ເຮົາຊິນອນໃນເປ້ນີ້ນະ ເພາະວ່າໃນນີ້ມັນເປັນທາງບັກຫຼັງນ້ຳທຸກຄົນ. ບໍ່ວ່າແຕ່ບັກຫຼັງນ້ຳນ້ອຍ ບັກຫຼັງນ້ຳໃຫຍ່ ບັກເວີທຸກຄົນ. ທາງພານປ່າໄປແລ້ວທຸກຄົນ ບາດນີ້ເຫຼືອແຕ່ບ່າວສັນຍາຄົນດຽວນະ. ລໍລຸ້ນນຳກັນວ່າຊິເປັນຈັ່ງໃດທຸກຄົນ. ກໍຄືໝ່ອງເຮົາຢູ່ນີ້ທາງບັກຫຼັງນ້ຳທຸກຄົນ ບໍ່ວ່າແຕ່ບັກຫຼັງນ້ຳນ້ອຍ ບັກຫຼັງນ້ຳໃຫຍ່ ບັກເວີນະ ມັນທ່ຽວໄປແບບຊີ້ ມັນມີສາມເສັ້ນທາງທຸກຄົນ. ກໍຄືຢູ່ລຸ່ມຂອງອູ່ບ່າວສັນຍານີ້ແຫຼະ. ລໍລຸ້ນນຳກັນໃນຄ່ຳຄືນນີ້ວ່າຊິເປັນຈັ່ງໃດນະ. ວໍກໍເຮົາບໍ່ໄດ້ຖື ເຮົາໃຫ້ພານປ່າຖືເລີຍທຸກຄົນ. ຫຼັງຈາກນັ້ນ ຈົນກວ່າຟ້າສະຫວ່າງ ບ່າວສັນຍາຈັ່ງຊິໄດ້ແກ່ເປ້ລົງທັບຄືເກົ່າ. ແຈ້ງເປັນທີ່ຮຽບຮ້ອຍທຸກຄົນບາດນີ້. ໂອ້ຍ ບໍ່ໄດ້ຍິນສຽງຫຍັງເລີຍທຸກຄົນ. ກໍຄືທາງເຮົານີ້ນອນໃນເປ້ນີ້ທຸກຄົນ ຫຼືວ່ານອນໃນນີ້ນະ. ບ່າວສັນຍານີ້ດັກທັງເໝັ້ນທັງຫອນທຸກຄົນ. ແຕ່ວ່າຕອນນີ້ມັນເລີ່ມຊິແຈ້ງແລ້ວ ເບິ່ງໂມງນີ້ 4 ໂມງແລ້ວທຸກຄົນ. ໄກ່ຂັນສະໜັ່ນຫວັ່ນໄຫວຢູ່. ບໍ່ມີຫຍັງແລ່ນຜ່ານເລີຍທຸກຄົນ ມີແຕ່ອັນໜູຫວາຍ. ໜູຫວາຍນີ້ມັນຈະແລ່ນໄກເຕີບທຸກຄົນ. ບ່າວສັນຍາວ່າຊິທັບນຳຄືນນີ້ ເອົາໄຟແດກໃສ່ສັດຕະຕາດເລີຍທຸກຄົນເອີຍ. ກໍເລີຍວ່າ ເອົ້າ ບໍ່ຍິງມັນເທົ່ານັ້ນແຫຼະ. ໄປທຸກຄົນ ບາດນີ້ເຮົາຊິໄດ້ລົງກ່ອນນະ. 4 ໂມງແລ້ວຕອນນີ້ 4 ໂມງ 5 ນາທີແລ້ວນະ ຍັງອີກບໍ່ດົນກໍຈະແຈ້ງ. ໄປ ມີແຕ່ວ່າໄປອັນ ລໍລຸ້ນເບິ່ງທາງທັບ. ບ່າວສັນຍາໄດ້ຍິນເຂົາທັບຢູ່ທາງນັ້ນສອງບາດທຸກຄົນ ບໍ່ຮູ້ວ່າໃຜເປັນຄົນທັບນະ. ມາຮອດນີ້ພໍດີຟ້າຊິສະຫວ່າງທຸກຄົນ ກໍຄືເຮົາກຳລັງລົງຮອດຕີນພູ. ເຮົາຢູ່ຈ່າຍເທິງພຸ້ນທຸກຄົນ ກໍຄືໄກເຕີບນະ. ໂອ້ ແຈ້ງແລ້ວທຸກຄົນ ຮອດດ່ານແລ້ວນະບາດນີ້. ຈາກນີ້ໄປຫາຖຽງກໍຍັງປະມານ 500 ແມັດທຸກຄົນ. ມາຮອດຖຽງແລ້ວບາດນີ້ ຖຽງຈອຍນຳເຂົາ. ເປັນຈັ່ງໃດ? ບໍ່ໝານເລີຍ. ເປັນຈັ່ງໃດ? ທາງທີມງານມາໝົດແລ້ວ? ເຂົາເຈົ້າມາໝົດແລ້ວບໍ່? ເພິ່ນວ່າໃສມາໝົດ ຢູ່ໃສແດ່? ໄປທຸກຄົນ ບາດນີ້ມີແຕ່ທາງເຮົາກໍຊິເອົາບັກຕົ້ນກ້າແລ້ວກໍຊິໄປເລີຍນະ. ໄດ້ຍິນຢູ່ ສຽງເຂົາທັບ. ຢ້ຽມ. ໄປທຸກຄົນ ບາດນີ້ເດີນທາງຕໍ່ ກໍຄືທາງເຮົາຊິໄປຕໍ່ໄກ່ທຸກຄົນ. ຄາດຈຸດມຸ່ງໝາຍຂອງເຮົາກໍຄືພຸ້ນແຫຼະ ຕົ້ນໝາກໄຮພຸ້ນແຫຼະທຸກຄົນ ເພາະວ່າໄກ່ຄວາມມັກເຂົ້າຫຼາຍນຳ. ຮອດຕົ້ນໝາກໄຮແລ້ວທຸກຄົນ ເພາະວ່າໄກ່ຂຽນອັນນີ້ມັນຫຼາຍເລີຍນະ. ເຮົາບໍ່ຮູ້ວ່າເຮົາຊິຕໍ່ທາງໃດ ເບິ່ງທຳເລມັນກ່ອນທຸກຄົນ. ເຮົາປັກຄືນເປັນທີ່ຮຽບຮ້ອຍທຸກຄົນ ເຕັມໝົດເລີຍແຖວນີ້ນະ ຄືນສາມດ້າງ. ຫຼັງຈາກນັ້ນບ່າວສັນຍາຊິໄປຢູ່ທາງນັ້ນນະ ໄກ່ນີ້ມັນຊິມາທຳເລນີ້ທຸກຄົນ. ໄປລຸ້ນນຳກັນວ່າຊິເປັນຈັ່ງໃດ. ໄກ່ປ່າມາແລ້ວທຸກຄົນ ໄກ່ປ່າມາແລ້ວ. ໄກ່ບ່າວສັນຍານີ້. ທາງນີ້ກໍມີທຸກຄົນ ທາງນີ້ກໍມີ. ສົງໄສບ່າວສັນຍາຕໍ່ໃນເຂດມັນແລ້ວ. ບ່າວສັນຍາເບື່ອແຮງທຸກຄົນ ເບື່ອກະຮອກຫັ້ນນະ ຫັ້ນ ກະຮອກຫັ້ນ ໄກ່ບ່າວສັນຍາມັນບໍ່ຂັນ ກະຮອກລົງໄປຢອກຕະຫຼອດ ຈັກຊິເຮັດຈັ່ງໃດ. ຄັນມີປືນແຫວ່ງນີ້ ຂ້ອຍຢ້ານເຈົ້າປິ່ນຢູ່ທຸກຄົນ. ຫັ້ນກະຮອກຫັ້ນ ເຫັນບໍ່ ໃນຕົ້ນໄມ້ ໄກ່ຈົນບໍ່ກ້າຂັນ. ເບິ່ງໄກ່ປ່ານີ້ມັນຂັນມານີ້ ບໍ່ເຂົ້າທຸກຄົນ ກໍຄືເຮົາຕໍ່ໃນແກ້ວມັນນະ ທັງໃຕ້ກະໄກ່ ທັງເໜືອກະໄກ່ ທັງຂ້າງກະໄກ່ທຸກຄົນ ແລະບໍ່ມີໂຕໃດເຂົ້າມາບາດນີ້. ຄັນບ່າວສັນຍາລົງໄປຕໍ່ແບບບ່ອນມັນແກ້ວມັນອີ່ຫຼີ ມັນຊິເຂົ້າໄວທຸກຄົນ. ອີກຢ່າງກໍບ່າວສັນຍາຕໍ່ໃນແປ້ນບາດນີ້ ພໍດີແຫຼະ ຈັ່ງເປັນບົດຮຽນທຸກຄົນ. ບາດນີ້ເຮົາຈັ່ງໄດ້ຕໍ່ຢູ່ຫົກໆ ແລ້ວນະ ຕໍ່ໃນແປ້ນນີ້ມັນບໍ່ອອກມາ. ໄປກັບບາດນີ້. ແຖວນີ້ຈະເປັນຂຸມຂີ້ຍາງຂອງຊາວບ້ານເດ້ທຸກຄົນ. ເບິ່ງຕົ້ນຍາງ ແຕ່ລະຕົ້ນບັກໃຫຍ່ ເບິ່ງ ບ່າວສັນຍາຊິໃຫ້ເບິ່ງ. ເຂົາເຈົ້າຈະເຈາະແນວນີ້ທຸກຄົນ. ຫຼັງຈາກນັ້ນເຂົາເຈົ້າກໍເອົາເຫຼັກກະໄຟມາຈູດ ຈູດແລ້ວເຂົາເຈົ້າກໍຈະເອົາ ໂອ້ ແນມຈົນໝວກຫຼຸດທຸກຄົນເອີຍ ແຕ່ລະຕົ້ນ. ໂອ້ ໄປເບິ່ງຢູ່ຖຽງນານ້ອຍພຸ້ນແຫຼະ ວ່າທີມງານເຮົາຊິໄດ້ຫຍັງແດ່ທຸກຄົນ. ໃຜໝານຫຍັງ ໝານຫຍັງ. ຮອດຖຽງເປັນທີ່ຮຽບຮ້ອຍທຸກຄົນ. ໂອ້ ທາງທີມງານໂຊເລກັນເລື່ອງຮອນເລື່ອງເໝັ້ນໄດ໋. ບໍ່ຮູ້ວ່າເພິ່ນໝານຫຍັງ. ມາແລ້ວເນາະ. ມາແລ້ວ ມາແລ້ວ. ໄປຕໍ່ໄກ່ກັນກະຕີງນີ້ໄດ໋ ສຸດແນວນະ ໝູໄປຢືນຂ້າງໜ້າເຈົ້າ. ນຳເລີຍໄດ້ບໍ່? ໂອ້ ໄດ້ໝາກຫຍັງອັນນີ້ຫະ? ຂຽດເງົາ ເຂືອ ມະເຂືອເຖື່ອນລະຫະ. ໂອ້ ໄປເອົາຢູ່ໃສມະເຂືອນີ້? ໂອ້ຍ ມາແຕ່ສາລະວັນ. ໂອ້ ຄິດວ່າເອົາແຖວນີ້ດອກທຸກຄົນ ເບິ່ງນີ້ຂີ້ຕົມມັນຕິດນີ້. ເຂືອເຖື່ອນນະ. ໂອ້ ນັ້ນແຫຼະ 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 ນັ້ນແຫຼະ. ເປັນຈັ່ງໃດພັນຮຽງ ເຫັນຢູ່ບໍ່? ໝານຢູ່ບໍ່? ໂອ້ຍ ໝານ. ນີ້ ເຫັນບໍ່ ອ້າຍຈັດ ເຫັນບໍ່? ໃສ? ໄດ້ຕໍ່ລາວແຮງໝານ. ໂອ້ ໃກ້ເຈົ້າກິນເຂົ້າຫັ້ນ ໂອ້ຍ. ນີ້ທຸກຄົນ ນົກ ແລະກະໄກ່. ຄັນວ່າໄປນຳຂ້ອຍມື້ເຊົ້ານີ້ ເອົາເປືອກເຈົ້າອັນເທລົງນ້ຳໂລດ. ໄປໃສ? ກະຮອກ ກະຮອກມັກກວນອີ່ຫຼີລໍ. ກວນໄກ່ ກວນໄກ່. ແຕ່ພໍອັນບໍ່ໄດ້ ໝໍບອກ ໝໍກອງໄປເນາະ. ບໍ່ຖ້າ ບອກເອີ້ນໄປກໍໄດ້ ຈຸດໄປນະ. ໂຕດ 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 ໂອ້ຍ ອັນນີ້ ເຂົ້າບໍ່ໄກ່ ປືນແກັບແດກເສຍບໍ່ວະ? ບໍ່ ເຂົ້າບໍ່ໄກ່? ບໍ່ເຂົ້າ. ກິນຫຍັງນາຍພານອັນນີ້? ລາບບາງ. ໂອ້ ບາງຫຍັງອັນນີ້ຫະ? ບາງນີ້ແຫຼະ ບາງມູນໆຫະ. ບາງລົວ? ບໍ່ ບາງໝອກ. ແມ່ນ. ອໍ ໂທ ລາບບາງໝົດຊ່ອງບໍ່ນີ້ຫະ? ບາງນີ້ຈົ່ງໄວ້ໃຫ້ເຈົ້າ. ບໍ່ ບໍ່ແມ່ນຂອງເງິນເດ້ ບໍ່ແມ່ນຂອງເງິນເດ້. ຈົ່ງນະ ຢ້ານອາຈານບໍ່ກິນຂອງງອກຂອງເງິນເດ້. ມາທຸກຄົນມາກິນເຂົ້ານຳກັນ ລາບບາງ. ໂອ້ ເປັນຈັ່ງໃດຄືນນີ້? ພໍ້ແຕ່ນະ ພໍ້ຮອນຄູ່ໜຶ່ງ ແລ້ວກໍເລາະມາຮອດພີ້ກັບ ໃຊ່ວ່າໄປນຳກັນ. ໃຊ່ວ່າໄປນຳກັນ. ຜ່ານໂພໃສ່ສອງໂຕ. ມັນບໍ່ແມ່ນທາງເໝັນ. ທາງຫຍັງ? ທາງໜູພຸກ. ໂອ້ ໜູບໍ່? ໜູມັນມາ ໄຕ້ໄຜ່ແລ່ນອື້ໂລດ. ໂອ້ຍ ວ່າເຫັນຮອດໂຕມັນ. ບໍ່ ເອົ້າວ່າ ຟັງເບິ່ງກ່ອນວ່າ ຢ່າວ່າເດິກໆມັນມາວ່າ ຢ່າວ່າເໝັນມາ ໜູຄືເກົ່າ. ມັນບໍ່ແມ່ນ ບໍ່ໄດ້ນະ. ໂອ້ ຄັກອີ່ຫຼີທຸກຄົນເອີຍ ຄົມອຳລຳເລີຍ ລາບບາງ. ປາເຄິ່ງບໍ່? ປາເຄິ່ງຢູ່ເດ້ ຜ່ານໝ້ອງດຸມຕາດ. ມາທຸກຄົນ ເດ້ ເພິ່ນໄປລາບາງ 2 ເດືອນ 10. ເປັນໃດແຕ່ແຍກກັນຄືນນີ້? ແຍກກັນຄືນນີ້ຫັ້ນ ຂ້ອຍລົງໄປພຸ້ນຈ່າຍເຫີບພຸ້ນ. ອໍ ລົງໄປຈ່າຍເຫີບ ຂ້ອຍນັ່ງຢູ່ທາງໝິ່ນຫັ້ນ 2 ຊົ່ວໂມງ ບໍ່ພໍ້ຫຍັງ ຂ້ອຍກໍໄຕ່ຕາເລີຍ. ໄຕ່ຕາ ໄຕ່ຕາກໍໄປພໍ້ຮອນສອງໂຕ ມັນບໍ່ໄດ້ຍິງຮອນ ມັນປົບກ່ອນ. ແມ່ນ ນຳກໍບໍ່ທັນ ນຳບໍ່ທັນ ແລ້ວຂ້ອຍກໍເລາະມາ ມາໃສ່ດ້ານຍົນ ຄັກເນາະ ເພິ່ນໃສ່ ມາດົງເອົາເຫຼົ້າປຶບ ແລ້ວກໍລົງລຳກະຕິນ ລົງລຳກະຕິນປຶບ ພານມັນໂຜ່ໃສ່ຂ້ອຍສອງໂຕ ພານ. ໂອ້ ເປັນຈັ່ງໃດບາດນີ້? ວ່າຂ້ອຍກໍແລ່ນໃສ່ໂລດແລ້ວ. ທັນ ບໍ່ທັນ. ໂອ້ ຍັງປະມານຊ່ຳ 500 ແມັດນີ້ແຫຼະ ມັນກໍເລີຍຢຸດກ່ອນ. ມັນຢຸດກ່ອນ ເຈົ້າໄຕ່ໄຜ່ ມັນເຫັນໄຜ່ ມັນກັກໃດ໋. ຊິແມ່ນນັ້ນແຫຼະ ກໍຂ້ອຍຊິໄຕ່ ມັນພັດ ຫ້ວຍ ຢ້ານເຕະຫີນເຕະຕໍເລີຍເວົ້າ. ມັນບໍ່ຄືເດືອນແຈ້ງແນ່ນອນໄດ໋ພານເນາະ. ແມ່ນ ຄັນເດືອນແຈ້ງນີ້ອາດຈະໄດ້ເດ້ ແມ່ນບໍ່? ແມ່ນ ບາງເທື່ອກໍມີລຸ້ນ. ແມ່ນທຸກຄົນ ໄປ ມີແຕ່ວ່າໄປລຸ້ນນຳກັນຢູ່ເຊບັ້ງນວນ. ແມ່ນ ເພາະວ່າທາງທີມງານເຮົາຊິໄດ້ຍ້າຍທັບໄປພຸ້ນແມ່ນບໍ່? ແມ່ນໆ. ບໍ່ຍ່າງບໍ່ພໍ່ໃຫຍ່ຈ່ອຍ? ເອີ ຂີ່ລົດມື້ນີ້ ເມື່ອຍ. ເອີ ໂອ້ ທຸກຄົນເອີຍ ພານຮຽງຊິເລີ່ມພາທີມງານຍ້າຍທັບພຸ້ນແຫຼະ ໄປເຊນວນພຸ້ນແຫຼະທຸກຄົນເອີຍ. ໄປຕິດຕາມນຳກັນຕາມຖະໜົນຫົນທາງວ່າຊິເປັນແນວໃດທຸກຄົນ. ເພາະວ່າທາງພຸ້ນຕົ້ນໄມ້ ອີກຢ່າງກໍໝາກເດືອຍໄກ່ສຸກຫຼາຍ. ນັ້ນໆໆ ເປັນຫຍັງຫັ້ນນະຮະ? ໄປທຸກຄົນ ບັດນີ້ອອກເດີນທາງເລີຍ ທາງພໍ່ໃຫຍ່ຈ່ອຍ ແລະ ພານຮຽງທຸກຄົນເອີຍ. ໄປແລ້ວບາດນີ້ ຄືລົດຄັນນີ້ເຮົາຊິຂີ່ໄປເຊບັ້ງນວນຄືກັນທຸກຄົນເອີຍ. ເຮົາປະບໍ່ໄດ້ແນວນີ້ ເພາະວ່າທາງທີມງານເຮົາເອົາລົດໄຖໄປທາງໃດ ເຮົາກໍຊິເອົາໄປທາງນັ້ນນະ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມວິດີໂອໜ້າ. ສຳລັບວິດີໂອນີ້ ບ່າວສັນຍາຊິໄດ້ຈົບພຽງເທົ່ານີ້. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.